ເຮໂລ ສະບາຍດີທຸກຄົນ, ມື້ນີ້ແມ່ແກ້ວກໍໄດ້ຂອງແຊບຫາກິນຍາກມາອີກແລ້ວ. ສຳລັບຂອງແຊບທີ່ແມ່ແກ້ວວ່ານີ້ ນັ້ນກໍຄືໝາກແຂ່ນັ້ນເອງ. ແລະສຳລັບໝາກແຂ່ນີ້ມີໃຜເຄີຍກິນແດ່? ສ່ວນແມ່ແກ້ວຫັ້ນມັກກິນສຸດໆເລີຍໃດ໋, ໄປເຫັນຢູ່ໃສກໍບໍ່ໄດ້ເນາະ, ຕ້ອງໄດ້ຊື້ຕິດໄມ້ຕິດມືມາກິນທຸກເທື່ອເລີຍ. ຖ້າຈະໃຫ້ແມ່ແກ້ວສົມທຽບເລື່ອງລົດຊາດເນາະ ລະຫວ່າງດອກແຂ່ກັບໝາກແຂ່ນີ້, ສ່ວນຕົວແມ່ແກ້ວແລ້ວຄິດວ່າໝາກຂອງມັນນີ້ຈະມີຄວາມແຊບກວ່າດອກຂອງມັນຫຼາຍເທົ່າເລີຍແຫຼະເນາະ. ໂດຍສະເພາະເວລາທີ່ເຮົານຳມາເຜົາໄຟແບບນີ້ແລ້ວ, ວ່າຈະນຳໄປກັບລາບ, ກັບປົ່ນ, ກັບເອາະ, ກັບອ່ອມ ຫຼືວ່ານຳໄປຕຳແຈ່ວແບບນີ້ ກໍຈະມີຄວາມແຊບ, ຄວາມຫອມສຸດໆເລີຍແຫຼະ. ສຳລັບລົດຊາດຂອງໝາກແຂ່ເນາະ ກໍຈະມີຄວາມຂົມແບບອ່ອນໆ, ຈະຂົມແບບຂົມແຊບຂົມນົວຫັ້ນນະທຸກຄົນ. ສະຫຼຸບແລ້ວກໍຂົມແບບກົມກ່ອມຫັ້ນແຫຼະ. ມັນຈະບໍ່ມີຄວາມຂົມຫຼາຍຄືໝາກລິນໄມ້ ຫຼືວ່າໝາກລິນຟ້າເພກາເນາະ. ໝາກແຂ່ນີ້ກໍຊອກຫາກິນຍາກຍາກໃດ໋, ອີ່ຫຼີອີ່ຫຼໍກໍບໍ່ຄ່ອຍເຫັນ, ບໍ່ຄ່ອຍມີໃຫ້ເຮົາໄດ້ຢູ່ໄດ້ກິນຫັ້ນນະ. ສ່ວນດອກຂອງມັນຫັ້ນກໍຈະມີຫຼາຍຢູ່ເນາະ, ແຕ່ວ່າໝາກຂອງມັນນີ້ຈະປົ່ງ ຫຼືວ່າຈະອອກແຕ່ບາງຕົ້ນເທົ່ານັ້ນເອງ, ຫຼືບາງຕົ້ນກໍຈະບໍ່ມີເລີຍ. ແລະສຳລັບໝາກແຂ່ທີ່ແມ່ແກ້ວໄດ້ມາມື້ນີ້ເນາະ ກໍຄືແມ່ແກ້ວຈະນຳມາເຮັດແກງອ່ອມ. ວິທີໃນການເຮັດເນາະ, ກ່ອນອື່ນເຮົາກໍນຳເອົາໝາກແຂ່ໄປເຜົາກ່ອນ. ຫຼັງຈາກທີ່ເຜົາແລ້ວ ເຮົາກໍນຳມາແກະມາລອກເອົາເປືອກຂອງມັນອອກ. ຫຼັງຈາກທີ່ລອກເປືອກອອກໝົດແລ້ວ ເຮົາກໍນຳເອົາໄປລ້າງນ້ຳທຳຄວາມສະອາດດີໆ. ສ່ວນອັນນີ້ກໍຈະເປັນສີສັນໜ້າຕາຂອງໝາກແຂ່ ຫຼັງຈາກທີ່ເຜົາໄຟ ແລະ ລອກເປືອກອອກແລ້ວ. ມັນກໍຈະມີເນື້ອມີນວນຄ້າຍໆກັບຊີ້ນປາເລີຍເນາະທຸກຄົນ. ວ່າຄືກັນກັບແມ່ແກ້ວບໍ່? ຫຼັງຈາກທີ່ເຮົາເຜົາສຸກແລ້ວແບບນີ້ເນາະ, ອາດຈະນຳໄປກັບລາບກັບປົ່ນ ກໍຖືວ່ານຳໄປກິນກັບໄດ້ເລີຍ. ແຕ່ມື້ນີ້ຫັ້ນແມ່ແກ້ວຈະນຳມາຕົ້ມກ່ອນ ເພື່ອຈະນຳໄປເຮັດແກງອ່ອມ. ຫຼັງຈາກທີ່ຕົ້ມໝາກແຂ່ໄວ້ແລ້ວ ກໍຈະມາຍ່ອງຢານາງຕໍ່. ທີ່ຈິງສຳລັບຢານາງນີ້ ຖ້າຜູ້ໃດບໍ່ຢາກຍ່ອງ ເອົາໄປປັ້ນເອົາກໍໄດ້ເນາະ. ສຳລັບແມ່ແກ້ວແລ້ວ ມື້ໃດທີ່ເຮັດຫຼາຍໆ ແມ່ແກ້ວກໍຈະນຳໄປປັ້ນເອົາ, ແຕ່ມື້ໃດທີ່ມັນນ້ອຍໆແບບນີ້ກໍເລືອກຍ່ອງເອົາ ເພາະວ່າຍ່ອງແປັບດຽວມັນກໍແລ້ວແລ້ວຫັ້ນນະ. ຫຼັງຈາກທີ່ຍ່ອງຢານາງໄວ້ແລ້ວ ກໍມາກຽມຕຳເຂົ້າເບືອຕໍ່, ເພາະວ່າແກງອ່ອມເຮົາຈະໃສ່ເຂົ້າເບືອລົງໄປນຳເນາະ, ມັນຈຶ່ງມີຄວາມແຊບນົວດີ. ຫຼັງຈາກທີ່ກຽມເຄື່ອງທຸກຢ່າງໄວ້ແລ້ວ ກັບມາເບິ່ງທີ່ໝໍ້ຕົ້ມໝາກແຂ່ ກໍເລີ່ມໄດ້ທີ່ພໍດີ, ເຮົາກໍຈະນຳເອົາມາເຢັນນ້ຳຂົມອອກ. ອັນທີ່ຈິງ ຖ້າຜູ້ໃດທີ່ມັກກິນຂົມ, ຫຼັງຈາກທີ່ເຜົາແລ້ວນຳມາເຮັດເລີຍກໍໄດ້, ບໍ່ຈຳເປັນຕ້ອງນຳມາຕົ້ມອີກ. ນຳເອົາເຄື່ອງຫອມລົງໃສ່ໝໍ້. ສຳລັບເຄື່ອງຫອມເນາະ ກໍຈະມີຫົວສີໄຄ, ຫົວຜັກບົ່ວ, ຫົວຜັກທຽມ. ຂົ້ວໃຫ້ເຄື່ອງທຸກຢ່າງມັນເລີ່ມມີກິ່ນຫອມຂຶ້ນມາຈັກໜ່ອຍ, ຈຶ່ງຕາມດ້ວຍການໃສ່ຊີ້ນໝູລົງໄປ. ຫຼັງຈາກທີ່ໃສ່ຊີ້ນໝູລົງໄປແລ້ວ ກໍທຳການຂົ້ວໄປຕໍ່ອີກ, ຂົ້ວໄປຈົນໃຫ້ກວ່າຊີ້ນໝູມັນເລີ່ມສຸກ ຫຼືວ່າເລີ່ມເປັນສີຫັນໆ ກໍຈຶ່ງຖືວ່າໄດ້ແລ້ວ. ຫຼັງຈາກກະວ່າໄດ້ແລ້ວ ກໍຕາມດ້ວຍການໃສ່ໝາກແຂ່ທີ່ເຮົາຕົ້ມໄວ້ໃສ່ລົງໄປ, ຂົ້ວໄປຕໍ່ອີກຈັກໜ່ອຍເພື່ອໃຫ້ມັນມີກິ່ນຫອມ, ຂົ້ວໄປຈົນກວ່ານ້ຳມັນຈະເລີ່ມແຫ້ງລົງ, ຈຶ່ງຕາມດ້ວຍການໃສ່ນ້ຳຢານາງລົງໄປ, ຕາມດ້ວຍການໃສ່ເຄື່ອງປຸງລົດດ້ວຍປາແດກ, ໃສ່ເກືອ ແລ້ວກໍແປ້ງນົວລົງໄປ. ຫຼັງຈາກທີ່ໃສ່ເຄື່ອງລົງໄປໝົດແລ້ວ ກໍທຳການຕົ້ມໄປຕໍ່ອີກຈັກໜ່ອຍ. ພໍໝໍ້ເລີ່ມຟົດ ກໍຈຶ່ງຕາມດ້ວຍການໃສ່ເຂົ້າເບືອລົງໄປ. ຫຼັງຈາກທີ່ໃສ່ເຂົ້າເບືອລົງໄປແລ້ວ ເຮົາກໍຈະໝັ່ນຄົນໝໍ້ເນາະ, ເພາະຢ້ານເຂົ້າເບືອມັນຕິດກົ້ນໝໍ້ ແລະ ອາດເຮັດໃຫ້ໄຟມັນດັນກົ້ນໝໍ້ໄດ້. ຫຼັງຈາກທີ່ຕົ້ມໄປ ກະວ່າເຄື່ອງທຸກຢ່າງມັນສຸກດີແລ້ວ ກໍຕາມດ້ວຍການໃສ່ໝາກອຶນ້ອຍລົງໄປ. ເພາະວ່າແກງອ່ອມໝາກແຂ່ມື້ນີ້ເນາະ ແມ່ແກ້ວກໍໄດ້ໝາກອຶນ້ອຍມາໃສ່, ໝາກອຶນ້ອຍເປັນຕາແຊບ ຕາແຊບແຫຼະທຸກຄົນ. ໝາກອຶນ້ອຍປິດມາສົດໆໃໝ່ໆຈາກສວນເລີຍ. ຫຼັງຈາກທີ່ໃສ່ໝາກອຶລົງໄປແລ້ວ ພໍໝາກອຶມັນເລີ່ມສຸກ ຈຶ່ງຕາມດ້ວຍການໃສ່ໃບຜັກອີ່ຕູໂຮຍລົງໄປ, ໃສ່ຫອມບົ່ວຊອຍລົງໄປນຳແດ່. ຕົບທ້າຍດ້ວຍການໂຮຍໝາກເຜັດຂີ້ໜູລູກໂດດໃສ່ລົງໄປ. ຫຼັງຈາກທີ່ໃສ່ຜັກໃສ່ຫອມລົງໄປແລ້ວ ກໍຖືວ່າເປັນຂັ້ນຕອນສຸດທ້າຍຂອງການເຮັດອາຫານເນາະ, ໂດຍສະເພາະແມ່ນເວລາທີ່ເຮົາໃສ່ຜັກອີ່ຕູລົງໄປຫັ້ນນະ ປາຕິໂຕທຸກຄົນ, ມັນຈະສົ່ງກິ່ນຫອມຫວນຊວນກິນຂຶ້ນມາຂະໜາດເລີຍແຫຼະ. ເບິ່ງແມທຸກຄົນ, ແກງອ່ອມໝາກແຂ່ຂອງແມ່ແກ້ວມື້ນີ້ນະ ຈະແມ່ນວ່າອົ່ວຕົວຄັກປານຫຍັງ. ມາເດີທຸກຄົນ, ມາກິນແກງອ່ອມໝາກແຂ່ນຳແມ່ແກ້ວນະ, ສຸກພ້ອມເສີບແລ້ວໄດ໋ນີ້ ຕອນນີ້ກໍໄດ້. ມາໆ ທຸກຄົນ, ມາກິນພວມຮ້ອນ ຟ້ອນພວມເມົານີ້ແຫຼະ, ເຮັດຫຍັງມັນກໍຈຶ່ງແຊບຈຶ່ງຄັກ. ແມ່ອົ່ວຕົວຕາແຊບຕາກິນປານນີ້ ກໍບໍ່ຢາກມາກິນນຳແມ່ແກ້ວແດ່ຫວາ. ມາ ມາທຸກຄົນ ຮີບມາ ເຂົ້າໜຽວແມ່ແກ້ວກະໜຶ້ງສຸກແລ້ວລຽບຮ້ອຍແລ້ວນີ້. ມາປັ້ນເຂົ້າໝົກ ຈົກເຂົ້າປັ້ນມາຕຸຍ ແກງອ່ອມໝາກແຄແຊບໆ ນຳແມ່ແກ້ວນຳກັນເດີທຸກຄົນ. ວ່າແຕ່ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.